ບູຊາບຸນຄຸນພໍ່ແມ່ນະ ທີ່ເພິ່ນລ້ຽງດູເຮົາມາ ທີ່ເພິ່ນໃຫ້ກຳເນີດເຮົາມາ. ເລືອດເນື້ອເຊື້ອໄຂທີ່ຢູ່ໃນຕົນໃນຕົວຂອງເຮົານີ້ແມ່ນຂອງເພິ່ນສ່ວນໜຶ່ງ ຂອງພໍ່ກັບແມ່. ຖ້າບໍ່ມີເພິ່ນກໍບໍ່ມີເຮົາໃນມື້ນີ້. ດັ່ງຊັ້ນເຮົາຕ້ອງລະນຶກເຖິງຫາ ພະຜູ້ມີພະພາກເຈົ້າເພິ່ນຈະວ່າ ນິມິດຕັງ ສາທາຣູປະນັງ ກະຕັນຍູກະຕະເວທິຕາ. ບຸກຄົນທີ່ຮູ້ບຸນຄຸນ ລະນຶກຢູ່ໃນໃຈວ່າເພິ່ນມີບຸນມີຄຸນ ແລ້ວກະທຳເຊິ່ງກາຍ ວາຈາ ແລະ ໃຈ ເພື່ອຈະຕອບແທນບຸນຄຸນຂອງພໍ່ແມ່ ແລະ ຜູ້ທີ່ມີພະຄຸນ, ອັນນັ້ນເປັນສັນຍະລັກຂອງຄົນດີ. ຢາກຮູ້ວ່າໂລໂກ້ຂອງຄົນດີເປັນຈັ່ງໃດ ລະແມ່ນໂຕນັ້ນ. ຕ້ອງມີຄວາມກະຕັນຍູ ຮູ້ບຸນຄຸນຄົນ. ບໍ່ແມ່ນແຕ່ພໍ່ແຕ່ແມ່ ລວມເຖິງໝູ່ຄູ່ພ້ອມ. ບໍ່ແມ່ນວ່າໝູ່ເຮັດຊ່ອຍຕົວ ອຸປະຖຳອຸປະຖາກ ເບິ່ງແຍງເຈົ້າຂອງ, ບັດທີ່ເຈົ້າຂອງຮັ່ງ ເຈົ້າຂອງມີແລ້ວລືມໝູ່, ບໍ່ສົນບໍ່ວົນນຳໝູ່, ໝູ່ຕົກທຸກໄດ້ຍາກແລ້ວບໍ່ຊ່ອຍ, ອັນນັ້ນຄົນອະກະຕັນຍູ. ສະແດງວ່າພວກຄົນນັ້ນແມ່ນໂລໂກ້ແຫ່ງຄວາມບໍ່ດີ.